ຢູ່ເດ້ນີ້ ປຶບ ໂອ້ ເນາະ ເອົາ ດຽວຖາມແມ່ເພິ່ນກ່ອນໂຕນີ້ ວ່າແມ່ເພິ່ນຊິໃຫ້ໃຜແຫຼະ ແມ່ເພິ່ນຕອບມາແລ້ວ ດຽວຊິບອກເດີ. ໂດຍ ອັນນີ້ນ້ອງເພິ່ນຍ່ຽວໃສ່ບໍ່? ມາຕາກຢູ່ນີ້ ນ້ອງອັນມີໄຊເພິ່ນເນາະ. ສະບາຍດີເນາະ ນ້ອງທິງ. ເປັນໃດ ເບິ່ງບ່ອນນອນແດ່ເນາະ ຜ້າຫົ່ມຜ້າແພເນາະ. ໂອ້ຍ ເພິ່ນ ເອົ້າ ຄືບໍ່ເອົາຫົ່ມຜ້ານະ ຄື ຮະ? ຕັບໜຶ່ງ ເອົາອັນໜຶ່ງ ຕັບໃສ່ຢູ່ໜຶ່ງ ຢູ່ກອງຢູ່ໜຶ່ງ. ອໍ ແບບອັນ ຕອນເຊົ້າມາໄດ້ພັບໄວ້. ໂດຍ ຕອນຊິນອນໄດ້ຈັ່ງມາອັນ ເອົາມາປູ. ໂດຍ ອໍ ເທົ່າເປັນຫຍັງ ໃຫ້ມຸ້ງກໍໄດ້ຢູ່ເນາະ. ບໍ່ເຮັດໃຫ້ມັນຂຶ້ນສູງກວ່ານີ້ແດ່ ມຸ້ງກໍໄດ້ເນາະ. ເອົາໃຫ້ມັນເຄັ່ງໆ ດຶງເຄັ່ງໆເດີ ມັນຈະງາມເດີເນາະ. ເປັນຕາມອຸປະກອນ ດຽວເຮົາຊິສັ່ງມາເອງເນາະ. ມີແຕ່ຢາກຮູ້ ດຽວນີ້ນະ ຢາກຮູ້ວ່າ ອ້າຍຊິເອົາເທົ່າໃດ ຄ່າໄມ້ຄ່າມືເນາະ? ເຮົາຊິຂໍນຳເຈົ້າ 3 ລ້ານ. 3 ລ້ານ? ແລ້ວເບິດເລີຍ? ແລ້ວໝົດເລີຍລະ. ໂອ້ໂຫ ແຕ່ວ່າອຸປະກອນອີ່ຫຍັງອ້າຍມີຄົບເນາະ? ມີໝົດ ແນວຕັດແນວຫຍັງເນາະ? ມີໝົດ ຕັດມັນຍັງມີໝົດ. ໂອ້ຍ ມາເບິ່ງຂ້າງນີ້ແຮງໄປພີ່ນ້ອງເອີຍເນາະ. ໄປຄັກອີ່ຫຼີນີ້ ໝຸ່ນເບິດເນາະ. ເສັ້ນໜຶ່ງໂຕນີ້ ໂຕນີ້ເສັ້ນໜຶ່ງ ສີ່ເສັ້ນນະ ເອົານະ ສອງ ສາມ ສີ່ເນາະ. ສີ່ ເຈັດ. ເນາະ ນ້ຳທີ່ວ່າແມ່ເພິ່ນຈັດສັນໃຫ້ເມື່ອກ່ອນພຸ້ນພີ່ນ້ອງເອີຍເນາະ ກະຖືວ່າຍັງໃຊ້ໄດ້ຢູ່ເນາະ ຍັງນ້ຳແຕກຈາກໆຢູ່ພີ່ນ້ອງເອີຍ ທາງນັ້ນກໍໄດ້. ໂຕເນາະ ການກໍ່ສ້າງບາດານ ພີ່ນ້ອງເອີຍເນາະ. ເປີດພາບມາທາງພີ້ ທາງແມ່ນ້ອງທິງເພິ່ນ ພີ່ນ້ອງເອີຍເນາະ ທາງພໍ່ນ້ອງທິງກຳລັງຄຸຍແຈ່ວຄາຄົກຢູ່ພີ່ນ້ອງເອີຍ. ໂທ້ເນາະ ເອົາ ກ່ອນອື່ນເດີພີ່ນ້ອງເດີເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ບັນຍາກາດຕອນເຊົ້າໆມື້ນີ້ພີ່ນ້ອງເອີຍເນາະ ໂອ້ ມັນກໍບໍ່ເຊົ້າໃດໆ ມັນກໍຊິໃກ້ຊິທ່ຽງແລ້ວເດ້ນີ້ພີ່ນ້ອງເອີຍ ແຕ່ວ່າແສງແດດບໍ່ເຫັນເລີຍເນາະ. ມືດເບິດມື້ ມື້ວານນີ້ກໍເບິດມື້ພີ່ນ້ອງເອີຍ. ຫຼັງຈາກລົງມາຈາກບ້ານປາໄລ່ມື້ວານນີ້ ບ້ານປາໄລ່ຢູ່ເທິງພູພຸ້ນພີ່ນ້ອງເອີຍ ຫົວຫາງນີ້ເຕັມໄປດ້ວຍຂີ້ດິນມື້ວານນີ້ພີ່ນ້ອງເອີຍ ນອນຈົນ ໂອ້ຍ ເພຍເບິດມື້ວານນີ້. ພາກັນຂີ່ລົດຈັກຂຶ້ນໄປເນາະ ໂຫດແຮງພີ່ນ້ອງເອີຍເນາະ. ກໍຂອບອົກຂອບໃຈເບິດສູ່ຜູ້ສູ່ຄົນທີ່ຕິດຕາມເບິ່ງຊົມເນາະ ຈົນຮອດຈອດເຖິງ ແລ້ວກໍເກີດເຫດບໍ່ຄາດຄິດ ລົດນ້ອງເຈືອງເພິ່ນກໍເພມື້ວານນີ້ພີ່ນ້ອງ ແກ່ກັນອຶກກະທຶກ ໂອ້ຍເນາະ. ເອົາ ຮອບໜ້າຮອບໃນຢາກໃຫ້ຂຶ້ນໄປອີກ ຄອມເມັນມາເດີພີ່ນ້ອງເດີເນາະ ບ້ານນີ້ເນາະ ເປັນຈັ່ງໃດເນາະ. ທາງພີ່ເພິ່ນກຳລັງເຮັດຫຍັງອັນນີ້? ອ້າວ ສັກໄມ້ພອຍເດ້. ສັກໄມ້ ອໍ ຂາຍບໍ່ນີ້? ເອົາຂາຍບໍ່? ໂລເທົ່າໃດພໍ່? ໂລ 4000. ຂາຍເປັນໂລລະ ເຮັດພອຍ ເຮັດພອຍເດ້. ອໍ ອັນເຮັດພອຍນັ້ນບໍ່? ເປັນແມ່ພອຍລະ 25 ຈານໜຶ່ງກໍ 25. ພີ່ນ້ອງເບິ່ງປຶບ ນີ້ ນີ້ ອັນເພິ່ນກິນໄປຊ້າງອັນນີ້? ກິນໝາກຫຍັງເຈົ້າເອີ້ນນີ້ບໍ່? ບ້ານເຈົ້າເອີ້ນຫຍັງຊັ້ນ? ເຮົາແດ. ຮະ? ແດ. ແດ. ແລແດ. ແດ. ແຊບບໍ່ກິນ ໝາກບ້ານເຈົ້າເອີ້ນຫຍັງນີ້? ໝາກຖົ່ວແຮ່. ໝາກຖົ່ວແຮ່. ໝາກກະແຕັບບ້ານເຮົາເອີ້ນ. ບໍ່ຄືກັນເນາະ. ຢູ່ບ້ານເຈົ້າລະຫຼາຍບໍ່ ມີບໍ່? ມີຢູ່ ມີຢູ່. ເອີຍ ພີ່ນ້ອງເອີຍເນາະ ອະໄລຢູ່ ກິນ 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 ກິນໂລດ ກິນໂລດ. ມາຫານ້ອງງາມກ່ອນ ນ້ອງທິງຢູ່ບໍ່? ນ້ອງງາມໄດ້ ນ້ອງທິງກໍຢູ່ເຮືອນລະ. ໂອ້ ຢູ່ ຢູ່ບໍ່? ເບິ່ງ ເບິ່ງ ຂຶ້ນໄປເບິ່ງເພິ່ນກ່ອນເນາະ. ຊື້ອັນນັ້ນມາໃຫ້ເພິ່ນມື້ນັ້ນ ເປັນຈັ່ງໃດລະພີ່ນ້ອງເອີຍເນາະ? ໃສ່ຮຽບຮ້ອຍແລ້ວບໍ່ພີ່ນ້ອງເອີຍເນາະ? ຂຶ້ນມາເບິ່ງກ່ອນ ມາຢ້ຽມມາຢາມເບິ່ງເນາະມື້ນີ້. ໂທ້ ພີ່ນ້ອງເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນ. ມື້ນີ້ທາງບ່າວຈັນເຂົ້າມາອັບເດດເບິ່ງເຮືອນນ້ອງງາມ ພ້ອມຊິມາຖາມນີ້ແຫຼະພີ່ນ້ອງເອີຍເນາະ ວ່າຊິໃຫ້ຊ່າງເພິ່ນມາເຮັດແຜ່ນເຮັດຝາໃຫ້ນີ້ແຫຼະເນາະ. ໄດ້ຄຳຕົງຄຳຕອບຈາກອັນນ່າຊ່າງບ້ານເພິ່ນນະບໍ່ພີ່ນ້ອງເອີຍ? ຄຳວ່າຍັງບໍ່ມີເນາະ ກະທາງບ່າວຈັນຊິຫາຊ່າງໃໝ່ມາ ຄຳວ່າເພິ່ນບໍ່ເຮັດນະພີ່ນ້ອງເອີຍເນາະ. ໂທ້ ນີ້ເນາະ ຈຶກຈັກ ປາໂທ້ ເນາະ ສະອາດສະອ້າງເນາະ. ພີ່ນ້ອງເອີຍ ງາມເດີເນາະ. ງາມ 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 ລາວເຮັດຄັກຢູ່ເນາະ. ກ້ຽງກ່ອຍພີ່ນ້ອງເອີຍເນາະ. ໃສແຫຼະ ໄປທາງໃດເບິດເນາະ? ຮາໂຫຼ ໃຜ ຊ້ຳມ້ອຍ. ໂອ້ ລາວເຮັດອັນກາງມຸ້ງ ກາງມຸ້ງຮຽບຮ້ອຍພີ່ນ້ອງ ມີຝາມີແພ. ແບບນີ້ລະວ່າເນາະ. ນອນມັນກະອຸ່ນຊຸຍໆພຸ້ນແລ້ວອັນນີ້ ພີ່ນ້ອງເອີຍເນາະ. ໃສເດ້ ໄປທາງໃດເນາະ? ພີ້ ໂອ້ ລາວອັນ ພາລູກມາອັນນອນຢູ່ພີ້ບໍ່ ນ້ອງງາມ? ໂດຍ. ມານັ່ງຜິງໄຟ. ໂອ້ ມານອນຢູ່ນີ້ກໍໄດ້ ມັນຈັ່ງອຸ່ນເນາະ. ໂດຍ. ນອນຜິງຟືນຜິງໄຟເອົາ. ສະບາຍດີ. ສະບາຍດີ. ເນາະ ໂອ້ ນີ້ໃສ່ສົ້ງໃສ່ເສື້ອ ເສື້ອທີ່ອ້າຍຊື້ໃຫ້ແມ່ນບໍ່ອັນນີ້? ໂດຍ. ງາມນີ້ເດ້ບາດນີ້ພີ່ນ້ອງເອີຍເນາະ. ຍັງບໍ່ໄດ້ໃສ່ເສື້ອ ເສື້ອແຂນຍາວ. ໂດຍ. ນ້ອງທິງເດ້ໄປໃສ? ໄປຫຼິ້ນ. ໄປທາງໃດແຫຼະເນາະມື້ນີ້ເນາະ. ໃຫ້ເພິ່ນຫາເອີ້ນ ອັນນ່າຫຍັງ ພໍ່ຊ່າງພໍ່ຫຍັງມາເບິ່ງຢູ່ ຊິໂອ້ລົມນຳເພິ່ນ ວ່າເພິ່ນຊິເອົາເທົ່າໃດຄ່າຊົງຄ່າຊ່າງນີ້ນະເນາະ. ຜິງໄຟຢູ່ນີ້ ຕົ້ມໝໍ້ຫຍັງຫັ້ນນະ? ນ້ຳກິນ. ຕົ້ມນ້ຳຮ້ອນໃຫ້ເຈົ້ານີ້ບໍ່? ເປັນທີ່ໃດ ໄດ້ຜ້າຫົ່ມຜ້າແພນອນເນາະ. ໂດຍ. ອຸ່ນບາດນີ້. ອຸ່ນ. ຄັກໆໆໆ ພີ່ນ້ອງເອີຍເນາະ. ອັນນີ້ທ້າວນ້ອຍເພິ່ນອັນນີ້ ພີ່ນ້ອງເອີຍ ນອນຄັກແທ້ລູກ. ໂອ້ ໃສ່ເສື້ອອັນລາວບ່າວຊື້ໃຫ້ນີ້ບໍ່ນີ້? ໂດຍ. ນີ້ ມືໜ້ອຍ ມືໜ້ອຍ. ຈຶ່ງໆ ອ້າຍພາລູກມານອນຢູ່ພີ້ ພີ່ນ້ອງເອີຍເນາະ. ອັນ ມັນຈັ່ງອຸ່ນວ່າຊັ້ນຊະ ໄຟ ຈຸໄຟຜິງນຳ ນອນຢູ່ນີ້ນຳເນາະ. ໃຊ້ຕັດຜົມໃໝ່ບໍ່ເຮີ້ຍນະ? ວ່າ ໂທ້ເນາະ. ໂອ້ ຕັດຜົມຊົງຫຼໍ່ຕົວະນີ້ເນາະ. ມີໂຊກເພິ່ນນີ້ພີ່ນ້ອງເອີຍ ເນາະ. ບໍ່ໄດ້ເມື່ອຍ ບໍ່ໄດ້ມຶນໃນທ້ອງໃນໄສ້ເນາະ. ໂດຍ. ໂອ້ ແຂງແຮງດີ ອ້ວນພີ ນ້ອງເພິ່ນກໍໄດ້ພີ່ນ້ອງ ນ້ອງງາມເນາະ. ຖືວ່າບໍ່ມີຫຍັງແລ້ວເນາະ ກ້ຽງກ່ອຍບາດນີ້ເດີ. ເບິ່ງໃສ ອັນນ້ອງທິງມາແລ້ວພີ່ນ້ອງເອີຍເນາະ. ໃຫ້ນ້ອງທິງອັນນັ້ນກ່ອນ ເບິ່ງກ່ອນ. ເປັນໃດນ້ອງທິງ? ເດືອຢູ່ບໍ່ອັນນີ້ເນາະ? ເດືອຢູ່. ໂອ້ ພີ່ນ້ອງເອີຍ ເດືອຢູ່ ເດືອຢູ່ເນາະ ເດືອຫຼາຍຢູ່ເດ້ນີ້. ປຶບ ໂອ້ ເນາະ. ເອົາ ດຽວຖາມແມ່ເພິ່ນກ່ອນໂຕນີ້ ວ່າແມ່ເພິ່ນຊິໃຫ້ໃຜແຫຼະ. ແມ່ເພິ່ນຕອບມາແລ້ວ ດຽວຊິບອກເດີ. ໂດຍໆ. ອັນນີ້ນ້ອງເພິ່ນຍ່ຽວໃສ່ບໍ່? ມາຕາກຢູ່ນີ້. ນ້ອງອັນມີໄຊເພິ່ນເນາະ. ສະບາຍດີເນາະ ນ້ອງທິງ. ເປັນໃດ ເບິ່ງບ່ອນນອນແດ່ເນາະ ຜ້າຫົ່ມຜ້າແພເນາະ. ໂອ້ຍ ເພິ່ນ ເອົ້າ ຄືບໍ່ເອົາຮົ່ມຜ້ານະ ຄື ຮະ? ຕັດໜຶ່ງ ເອົານະ ອັນໜຶ່ງຕັດໃສ່ຢູ່ນີ້ ຢູ່ກອງຢູ່ນີ້. ອໍ ແບບອັນ ຕອນເຊົ້າມາໄດ້ພັບໄວ້. ໂດຍ. ຕອນຊິນອນນະຈັ່ງມາອັນ ເອົາມາປູ. ໂດຍ. ອໍ ເທົ່າຫຍັງໃຫ້ມຸ້ງກໍໄດ້ຢູ່ເນາະ. ບໍ່ເຮັດໃຫ້ມັນຂຶ້ນສູງກວ່ານີ້ແດ່ ມຸ້ງກໍໄດ້ເນາະ. ເອົາໃຫ້ມັນເຄັ່ງໆ ດຶງເຄັ່ງໆເດີ ມັນຈະງາມເດີເນາະ. ເປັນຈັ່ງໃດ ນອນມ່ວນບໍ່? ອຸ່ນເນາະ ບັດນີ້ເນາະ. ແບບນີ້ລະວ່າພີ່ນ້ອງເອີຍເນາະ. ລາວກໍເຮັດຄັກຢູ່ພີ່ນ້ອງ ກ້ຽງກ່ອຍສະອາດສະອ້າງເນາະ. ນີ້ເນາະ ທາງແມ່ເພິ່ນເບິ່ງກໍຄືຊິດີອົກດີໃຈເນາະ ເຫັນນ້ອງໆເພິ່ນ ໄດ້ໃຊ້ສິ່ງທີ່ແມ່ເພິ່ນເອົາໃຫ້ ພີ່ນ້ອງເອີຍ. ໃສ ອັນເອີ້ນພໍ່ຊ່າງມາຢູ່ ເພິ່ນຢູ່ບໍ່? ຄືວ່າຖາມເມື່ອກີ້ນີ້ວ່າຢູ່ຢູ່ ເອີ້ນມາຢູ່. ດຽວມາລົມກັນເບິ່ງເນາະ ວ່າເພິ່ນຊິເອົາສ່ຳໃດ. ຄັນວ່າມັນແພງ ຖ້າວ່າເພິ່ນກະບໍ່ໄດ້ ກະດຽວອ້າຍຊິຫາຊ່າງທາງໃໝ່ມາເນາະ. ເພາະວ່າແມ່ວັນເພິ່ນກະຢາກຮູ້ຫັ້ນນະ ພີ່ນ້ອງເອີຍ ວ່າເພິ່ນຊິເອົາເທົ່າໃດເນາະ. ແຕ່ວ່າແຜ່ນໄມ້ຝາເຊີລານີ້ ແຜ່ນລະ 110,000 ເນາະ. 110,000 ລວມສົ່ງ. ແຕ່ເກົ່າ 120,000 ດຽວນີ້ມັນລົງແລ້ວ ພີ່ນ້ອງເອີຍເນາະ. ຊິແມ່ນມັນຖືກຂຶ້ນ ແຜ່ນລະ 110,000 ເນາະ. ແຜ່ນໜຶ່ງແຜ່ນລະ 110,000 110,000 ເນາະ ພີ່ນ້ອງເນາະ. ກະປະມານ ຄິດວ່າປະມານ 80 ແຜ່ນນະ ລວມວ່າ 80 ແຜ່ນເນາະ ກະ 8 ລ້ານ 8 ລ້ານ 8 ລ້ານ 9 ລ້ານເນາະ. 8 ລ້ານ 9 ລ້ານພຸ້ນແຫຼະ ພີ່ນ້ອງເອີຍ. 9 ລ້ານ ສະເພາະອັນນີ້ນະ ແຜ່ນລະ 80,000 ແຜ່ນລະອັນ 110,000 ເນາະ 80 ແຜ່ນ 10 ແຜ່ນກະລ້ານ ລ້ານໜຶ່ງເນາະ. ກະຢາກລຸ້ນເບິ່ງຄ່າຊ່າງບາດນີ້ ພີ່ນ້ອງເອີຍ. ຢາກໃຫ້ໄດ້ຮູ້ແຈ້ງແຫຼະ ມື້ນີ້ຄັນເພິ່ນຊິເຮັດກະເຮັດເນາະ ຄັນເພິ່ນບໍ່ເຮັດແລ້ວກະທາງບ່າວຈັນຊິຫາທາງຊ່າງທາງອື່ນມາ ວ່າຊັ້ນຊະເນາະ. ນີ້ແຫຼະ ພີ່ນ້ອງ ຊິໃຫ້ເພິ່ນຂັງເບິດເລີຍໂຕນີ້ເນາະ ປິດເຕັມເນາະ ໂຕນີ້ປິດເຕັມ ແລ້ວກະຊິໃຫ້ຈົ່ງໄວ້ແຕ່ໂຕນີ້ ຈົ່ງໄວ້ແຕ່ທາງນີ້ເອົາເນາະ. ມັນກະບໍ່ກວ້າງວ່າຊັ້ນຊະ ພີ່ນ້ອງເອີຍ. ຈັ່ງງາມ. ອັນນີ້ໂລດ ໂອ້ຍເນາະ ໝຸ່ນເບິດເລີຍ ຝາເຮືອນລາວກະໄດ້ ນີ້ເຫັນບໍ່ ມັນສີກ ມັນຕາມການເວລາແລ້ວ ພີ່ນ້ອງເອີຍເນາະ. ເອີຍ ນ້ອງເພິ່ນໜາວເນາະ ຍ່າງອັນແຂ່ງຍ່າງໄຟຢູ່ ພີ່ນ້ອງ ນ້ອງງາມ. ເອົາອັນເຝົ້າກອງໄຟ ເອົາອັນນັ້ນປຸກເອົານ້ອງນີ້ເດີ ໝໍຫຳນ້ອຍເພິ່ນນະ. ເບິ່ງເພິ່ນເດ້ເນາະ. ກິນເຂົ້າກັບຫຍັງມື້ນີ້? ຮະ? ປາ ກິນກັບປາ. ໂອ້ ໄດ້ປາມາແຕ່ໃສມື້ນີ້? ນ້ອງທິງໄປກ້ານ. ເອີ ນ້ອງທິງໄປກ້ານ. ນີ້ ພີ່ນ້ອງຫາຢູ່ຫາກິນເດີເນາະ ຄະລຳເອົາ ພີ່ນ້ອງເອີຍເນາະ. ຜ້າຫົ່ມຜ້າແພຂອງນ້ອງເພິ່ນກໍຄືຊິເກັບໄວ້ຢ່າງດີຢູ່ດອກເນາະ. ເປັນນ້ຳເດີພີ່ນ້ອງ. ເອົານ້ຳເອົານັ້ນໃສ່. ເອ ຂາວແທ້ເຮີ້ຍເນາະ. ພໍ່ແມ່ຄືບໍ່ໄດ້ຂາວບໍ່ລູກ? ຊື່ຢູ່ພີ່ນ້ອງເອີຍນີ້. ແຕ່ແມ່ຢູ່ເນາະ. ໂອ້ ໂອ້ຍ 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 ໂອ້ຍ. ໃຫຍ່ເປັນຄົນຮູ້ຜູ້ດີເດີລູກເດີເນາະ ສົມກັບເພິ່ນຮັກເພິ່ນແພງເດີ. ເອົາ ດຽວຖ້າທາງພໍ່ຊ່າງເພິ່ນມາກ່ອນ ພີ່ນ້ອງເອີຍ. ດຽວຊິໂອ້ຊິລົມເບິ່ງເນາະ ວ່າເພິ່ນຊິເອົາເທົ່າໃດເນາະ ຄ່າຊ່າງຄ່າອັນນີ້ເພິ່ນ. ດຽວມາລົມເບິ່ງນຳກັນ. ເອ ແມ່ນບໍ່ເນາະ? ໂອ້ຍ ອຶບ ໂອ້ຍເນາະ ອັນນີ້ບໍ່ ພໍ່ຊ່າງເພິ່ນນະ. ສະບາຍດີ ສະບາຍດີເນາະ ສະບາຍດີເດີ. ເອີຍ ເນາະອ້າຍ ນີ້ແຫຼະ ມື້ນີ້ທາງເຮົາຢາກກັນລົມເນາະ ເລື່ອງປ່ຽນຝາ ນີ້ຝາ ຊິໃສ່ຝາແບບເຮືອນນີ້ ເຂົ້າໃຈແລ້ວ ເນາະ. ດຽວເຮັດຕາມເກົ່າມັນນັ້ນແຫຼະ ແລ້ວກໍຊິເພີ່ມມາຕົວນີ້ເນາະ. ເພີ່ມໃຫ້ຕົວນີ້ ໃຫ້ປິດໄປເລີຍຕົວນີ້. ປິດໝົດ ເນາະ ແມ່ນ ປິດໄປເລີຍ. ເອົາມ້າງຕົວນີ້ອອກ ແລ້ວກໍເຮັດເສັ້ນມັນໃສ່ເນາະ. ມີແຕ່ເທົ່ານີ້ແຫຼະ. ຄືຊື້ຄືນຕົວນີ້ເນາະ. ໄມ້ ໄມ້ 48 ໄມ້ 48 ນີ້. ຢ່າຊື້ໄມ້ໃຫຍ່ ມີແຕ່ເອົາໄມ້ 48. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຕົວນີ້ເຈັດ ວ່ານີ້ ແມ່ນບໍ່ນີ້ ອັນໜຶ່ງ. ອໍ ເຮັດໄມ້ແນບມັນບໍ່? ແນບຂອບມັນ. ແນບຂອບ. ເສັ້ນໜຶ່ງ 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 ເສັ້ນໜຶ່ງ. ຕົວນີ້ບໍ່ໄດ້ເຮັດບໍ່ ເບື້ອງນີ້ບໍ່? ບໍ່ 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 ຂ້າງນີ້ບໍ່ໄດ້ເຮັດ ບໍ່ໄດ້ເຮັດເນາະ. ແມ່ນ ເຮັດແຕ່ຂ້າງດຽວນີ້. ເຮັດໝົດເນາະ ມ້າງອອກໝົດ. ແມ່ນ ມ້າງຝາອອກເບິດເລີຍ ທັງອັນນີ້ກໍ ອັນນີ້ກໍອອກ ອັນນີ້ໃສ່ແປ້ນຄືກັນເບິດ. ໃສ່ໄມ້ສະຫຼາໝົດ. ແມ່ນໆ ນັ້ນແຫຼະເນາະ. ສ່ວນໄມ້ຕອກຫອກຕາມອຸປະກອນ ດຽວເຮົາຊິສັ່ງມາເອງເນາະ. ມີແຕ່ຢາກຮູ້ ດຽວນີ້ນັ້ນ ຢາກຮູ້ວ່າ ອ້າຍຊິເອົາເທົ່າໃດຄ່າໄມ້ຄ່າມືເນາະ? ເຮົາຊິຂໍນຳເຈົ້າ 3 ລ້ານ. 3 ລ້ານ? ແລ້ວເບິດເລີຍ? ແລ້ວໝົດເລີຍລະ. ໂອ້ໂຫ ເຮົາຂໍນີ້ເດ້ ນີ້ 3 ລ້ານ ກໍເບິ່ງພີ່ນ້ອງເນາະ ເບິ່ງ 3 ລ້ານ ປະມານ 5000 ເນາະ 5000 6000 ບາດ ລ້ານໜຶ່ງ 1500 2 ລ້ານ 3000 3 ລ້ານ 4000 4000 ເກືອບ 5000 ເນາະ. ອໍ 3 ລ້ານເນາະ. ເບິ່ງນີ້ເດ້. ເບື້ອງນີ້ບໍ່ໄດ້ເຮັດ ເພາະວ່າລາວຊິໃຫ້ລາວຂ້າມໄປເຮືອນຄົງເຮືອນຄົວລາວ ເຮັດແຕ່ຊ່ຳນີ້ກ່ອນນະ. ໂດຍ ໂດຍ ໂດຍ. ເຮັດແຕ່ຊ່ຳນີ້ກ່ອນ ຄຳວ່າມີຕໍ່ມີຫຍັງອີກກໍຈັ່ງວ່າກັນອີກເນາະ. ມີແຕ່ວ່າໃຫ້ອັນພາກັນຍ່າງໄປເບິ່ງພຸ້ນແດ່ປະເນາະ ຮອບໆ. ແຕ່ວ່າອຸປະກອນອີ່ຫຍັງອ້າຍມີຄົບເນາະ? ມີໝົດ. ແນວຕັດແນວຫຍັງເນາະ? ມີໝົດ. ຕັດມັນຍັງມີໝົດ. ໂອ້ຍ ມາເບິ່ງຂ້າງນີ້ແຮງໄປພີ່ນ້ອງເອີຍເນາະ. ໄປຄັກອີ່ຫຼີນີ້ ໝຸ່ນເບິດເນາະ. ເສັ້ນໜຶ່ງຕົວນີ້ ຕົວນີ້ເສັ້ນໜຶ່ງ ສີ່ເສັ້ນນະ ເອົານະ ສອງ ສາມ ສີ່ເນາະ. ສີ່ ເຈັດ ສີ່ເສັ້ນ 11 11 ຄົບເລີຍ. ມັນບໍ່ໃສ່ຫຼາຍປານນັ້ນກໍໄດ້ ອັນເສັ້ນ. ໂອ້ຍ ນີ້ພໍດີເລີຍຕົວນີ້. ໜຶ່ງ ສອງ ມັນເຮັດຫ່າງໆກໍໄດ້ ອັນເສັ້ນມັນນະ. ນີ້ເດ້ ໜຶ່ງ ປະມານ 10 ເນາະ 10 ເສັ້ນເນາະ ໄມ້ເນາະ. ເອົາ 10 ກ່ອນກໍໄດ້. ໂດຍ. ໄມ້ 48 10 ເສັ້ນ. 10 ເສັ້ນ. ເຫຼັກກໍໄດ້ ເຫຼັກຕະປູສີ່ຕອກນັ້ນເນາະ. ອັນນັ້ນເອົາຕະປູສອງນະ ຕອກອັນນັ້ນເດ້. ເຮົາເຄີຍເຮັດຢູ່. ດຽວເຮົາຊິອັນຫາມາດອກ. ໂອ້ ໝຸ່ນຄັກອີ່ຫຼີນີ້ນະ. ໂອ້ ເອົາຕະປູແປດ ເອົາໂລໜຶ່ງຫັ້ນບໍ່? ເອົາຕະປູສອງອັນນັ້ນຕອກຜ່ານັ້ນເດ້. ໂດຍ ໂດຍ ໂດຍ. ຕະປູສີ່ ໂອ້ຍ ບໍ່ໄດ້. ມີແຕ່ຄຳວ່າອ້າຍເວົ້າລາຄາມາແບບຊີ້ ແຕ່ເຮົາຊິໄປແຈ້ງແມ່ເພິ່ນກ່ອນເດີ. ໂດຍ ໂດຍ. ຖ້າແມ່ເພິ່ນວ່າ ໂອ້ ໂອເຄ ຖ້າວ່າ ໂອ້ຍ ເພິ່ນຂໍລົດລົງແດ່ ກໍຕາມເພິ່ນເດີ. ໂດຍ. ເນາະ ເພາະວ່າ ດຽວເຮົາຊິມາແຈ້ງອ້າຍອີກທີໜຶ່ງ. ໂດຍ ໂດຍ ໂດຍ. ເນາະ. 3 ລ້ານ ແລ້ວເບິດເລີຍພີ່ນ້ອງເອີຍເນາະ. ເພິ່ນເຮັດໃຫ້ ກະລອງເບິ່ງ ລອງເບິ່ງຊັ້ນພີ່ນ້ອງ. ດຽວຊິແຈ້ງທາງແມ່ເພິ່ນກ່ອນ. ເຄື່ອງຄົບໝົດ ມັນຍັງກົບກັບ ມັນຍັງຈານຊອຍ ຈານຍັງມີໝົດ. ເຮືອນເຈົ້ານີ້ເຈົ້າເຮັດເອງບໍ່? ເຮັດກັບເຂົາລະ. ໂອ້ ເຮັດກັບເພິ່ນ. ເຮັດກັບຊ່າງເພິ່ນ. ເນາະ. ເອົາຊັ້ນພີ່ນ້ອງເອີຍເນາະ ໄດ້ຮູ້ແລ້ວມື້ນີ້ເນາະ. ອ້າຍເພິ່ນຂໍນຳ 3 ລ້ານກີບເນາະ ໃນການປ່ຽນຝາໄມ້ສະດຸງສະຫຼ້ານີ້ເນາະ ໃຫ້ມັນງາມຂຶ້ນວ່າຊັ້ນຊະ. ທາງໃນນັ້ນກໍປິດຂຶ້ນໃຫ້ມັນ ຮູ້ດອກ ປິດເບິດ ຈອດເບິດຫັ້ນລະ. ເອົາປິດເບິດລະ. ແລ້ວກໍຂ້າງ ໃສ່ໄມ້ລາເບິດ. ຂ້າງນີ້ກໍເຮັດຄືກັນເບິດນະ ເນາະ. ມ້າງອອກເບິດເລີຍ ເວົ້າງ່າຍໆ ມ້າງອັນເກົ່າອອກເບິດເລີຍເນາະ. ມ້າງໃສ່ເບິດຫັ້ນແຫຼະ ງ່າຍເນາະ. ປະມານ ເຮົາໄລ່ເບິ່ງນັ້ນປະມານ 80 ແຜ່ນ ຝາໄມ້ນະ. 80 ຕາມເຈົ້າແຫຼະ. ເຈົ້າຄຳ ເຈົ້າວ່າເທົ່າໃດຊັ້ນ? ຄຳວ່າ ເອົ້າ ກະວ່າ ຄຳກະຍັງບໍ່ພົບ ຈຳໄດ້ກໍຊື້ ເຈົ້າຊື້ຕໍ່. ເຫັນບໍ່? ນັ້ນແຫຼະ ຈັ່ງ ຢູ່ຮ້ານວຽດຊື້ຍັງ ມັນໃກ້ໆນີ້ເດ້. ມີແຕ່ 7 ຫຼັກກໍຊື້. ແລ້ວຈັ່ງວ່າລອງເບິ່ງເນາະ ລອງເບິ່ງ ມາຕອກເບິ່ງໃຫ້ມັນແລ້ວນີ້ແຫຼະ. ຊື້ພໍດີ ພໍດີມັບເລີຍ ວ່າມັນເຫຼືອກໍບໍ່ໃຫ້ນ້ອງຊື້ດອກ. ປະມານວ່າ ພໍດີມັນຫົກພໍແລ້ວ. ເອົາ ພີ່ນ້ອງເອີຍ ກະດຽວຊິແຈ້ງທາງແມ່ເພິ່ນອີກກ່ອນ. ຄັນເພິ່ນວ່າໂອເຄແລ້ວ ເຮົາຈັ່ງລົງມືເນາະ. ອ້າຍເດີ. ເອົາ ຂອບໃຈຫຼາຍໆ. ອ້າຍຊື່ຫຍັງເຈົ້ານະ? ເກືອງ ເກືອງ. ອ້າຍເກືອງ. ເກືອງ. ເກືອງ. ອ້າຍເກືອງເນາະ ເປັນ ໂດຍ ຜູ້ໃຫຍ່ບ້ານຢູ່ບ້ານນີ້ແຫຼະເນາະ. ໂດຍ. ອໍ ຜູ້ຊ່ວຍເພິ່ນເວົ້າຄືເປັນເຈົ້ານີ້ບໍ່ ເປັນນາຍບ້ານນີ້? ໂອ້ ເຮົາ ນັ້ນແຫຼະ. ເອີ ໂອ້ຍ ພີ່ນ້ອງເອີຍເນາະ ເຮືອນລາວກໍງາມເດ້ ເຮືອນລາວເນາະ. ໂອ້ ເຮັດຄັກອີ່ຫຼີເຮືອນເຈົ້າ ງາມເນາະ. ມີເຮືອນລາວນີ້ແຫຼະກວ່າໝູ່ນຳບ້ານນີ້ ພີ່ນ້ອງ. ອ່ອງຕ່ອງຢູ່ເນາະ. ນ້ຳໃນຍັງໃຊ້ໄດ້ຄືເກົ່າເນາະ ເນາະ. ປັນກັນນີ້ແຫຼະ ໃຊ້ນຳກັນເດີ. ຢູ່ດີມີແຮງ. ເອົ້າ ຂອບມຸກຂອບໃຈຫຼາຍໆ ສະບາຍດີອ້າຍເດີ. ດຽວຈັ່ງລົງມືນຳກັນເນາະ. ໄປຊັ້ນ. ນ້ອງງາມ ນ້ອງທິງ ໄດ້ລາຄາແລ້ວເນາະ. ມີແຕ່ຊິມາຫາໃໝ່ ແຈ້ງແມ່ເພິ່ນໄປກ່ອນເດີ. ດຽວຊິມາຫາໃໝ່ເນາະ. ສີໄມ້ລາຍມືລາວກໍເກັ່ງຢູ່ເນາະ ລາວເຮັດເນາະ. ຕາມຊຸມເຈົ້າຫັ້ນແຫຼະ ກະພໍຟັງຢູ່. ລາວເອີ້ນມາກະ 3 ລ້ານ ລາວວ່າ ພີ່ນ້ອງເອີຍ 3 ລ້ານກີບ ກະເຮັດເບິດນີ້ແຫຼະ. ອັນນີ້ຂ້າງນີ້ກະອອກເບິດນະ ເວົ້າງ່າຍໆເນາະ ເຮັດໃຫ້ມັນງາມ ເຮັດໃຫ້ຄັກຫັ້ນແຫຼະເນາະ. ຖ້າວ່າເອົາສີນີ້ ຊິເອົາສີຫຍັງ? ມັກສີແບບໃດ ຜ້າເສື້ອລະ? ເອົາດຳໆແດງໆ. ດຳໆແດງໆ ແບບໃດ ດຳໆແດງໆ? ຄືເຮືອນນ້ອງອັນ ນ້ອງຫົວຍອງນີ້ເອົາບໍ່? ເອົາແບບສີ ສີແບບອື່ນບໍ່ມີ? ມີ ມັນຊິມີສີເທົາ ສີນີ້ ແລ້ວກະສີແດງ ແດງກວ່ານີ້ເນາະ ແລ້ວກະສີແບບຄືອັນກະເປົາເຂົ້ານີ້ກະມີ ສີສົ້ມນະ. ຫຼາຍສີຢູ່ ດຽວຊິອັນໃຫ້ເລືອກດອກ ບໍ່ໄດ້ເດີເນາະ. ມັນຊິມີສີຄືເຮືອນນ້ອງຫົວຍອງ ແລ້ວກະສີແບບນີ້ ແລ້ວກະສີຟ້າເນາະ ສີຟ້າ ນີ້ສີຟ້າແບບຄືມຸ້ງນີ້ ແລ້ວກະສີອັນນັ້ນ ຫຼາຍຢູ່ເນາະ. ສີງາມຢູ່ດອກ ດຽວອ້າຍຊິຈັດມາໃຫ້ກໍໄດ້ດອກ ສີງາມໆນະ. ສີອັນ ອີຫຍັງເພິ່ນເອີ້ນ ພີ່ນ້ອງ ໄມ້ອັນສັກທອງ ຄືເຮືອນນ້ອງປູນາຫັ້ນກໍງາມ ຄືເຮືອນນ້ອງອັນເຈືອງນີ້ກໍງາມເນາະ. ດຽວຊິໃຫ້ເລືອກເດີ ເນາະ. ຍັງບໍ່ທັນມີອັນ ມາລອບໜ້າພຸ້ນແຫຼະ ຈັ່ງຊິຕັດຫຼັງຄາໃຫ້ເນາະ ເພາະວ່າບ່າວບຸນເພິ່ນບໍ່ໄດ້ເອົາມານຳເນາະ ຍັງບໍ່ມີຊ້ຳ ພີ່ນ້ອງເອີຍ. ອັນວ່າຫຍັງ ເຫຼັກຕັດນະ ພີ່ນ້ອງເນາະ ດຽວມື້ໜ້າເດີ. ເອົາ ຮູ້ລາຄົງລາຄາແລ້ວກໍຊິໄປແຈ້ງແມ່ເພິ່ນກ່ອນ ດຽວຊິມາຫາເຈົ້າໃໝ່ເດີ ພາກັນເບິ່ງແຍງກັນ ດຽວຫາແນວຊົບແນວກິນສູ່ກັນກິນເດີເນາະ. ໜ້າຕາສົດໃສຂຶ້ນເດ້ພີ່ນ້ອງ ບໍ່ໄດ້ຈ່ອຍບໍ່ໄດ້ຜອມເນາະ. ນ້ອງທິງນີ້ເດີ ຂີ້ຮ້າຍລົງບາດນີ້ເນາະ. ໂອ້ຍ ແຮງກວ່າເງາະປ່າພີ່ນ້ອງເອີຍ ຕາຍຕາຍເນາະ ໝໍນີ້. ໂອ້ຍ ບໍ່ໄດ້ເຮັດວຽກບໍ່ມື້ນີ້? ບໍ່. ຢູ່ເຮືອນໄດ້ສອງມື້ໄດ້ສາມມື້ແລ້ວເນາະ. ມີແຕ່ບັດມື້ອັນເຮັດເຮືອນເຮັດຫຍັງນີ້ກໍຢູ່ນຳເພິ່ນເດີ. ໂດຍ ກໍຂໍເຮັດນຳລາວ ໃຫ້ລາວແບ່ງຄ່າແຮງເອົາເດີ. ແບບວ່າເຮົາ ໃຫ້ເຮົາມື້ລະເທົ່ານັ້ນເທົ່ານີ້ກໍບອກລາວ. ເຮົາຂໍເຮັດນຳກັນກັບເຈົ້າ ໃຫ້ພໍເຈົ້າໄດ້ງານນຳເນາະ. ພໍໄດ້ຢູ່ລະວ່າເຮັດວຽກນຳເພິ່ນ ໄດ້ ຈັບຍື່ນຫຍັງໃຫ້ເພິ່ນເນາະ. ໄດ້. ໂອເຄ ໂອເຄ ເອົາເນາະ ດຽວຊິມາຫາໃໝ່ເດີລູກເດີ ເນາະ. ໄປປ້າກ່ອນເດີ. ສະບາຍດີ ສະບາຍດີ. ເນາະ ໄປກ່ອນ. ໂອ້ຍ ມານອນຕະຫຼອດໝໍນີ້ເຮີ້ຍ ບໍ່ເຫັນຕື່ນຈັກເທື່ອເນາະ. ພາກັນຈູ້ໄຟຜິງຊະ ມັນໜາວເດ້ພີ່ນ້ອງເອີຍ. ເນາະ ໄປ ໄປຊັ້ນເນາະ. ໂອເຄ ຊິແຈ້ງທາງແມ່ເພິ່ນກ່ອນ. ອັນນີ້ເກັບໄວ້ກ່ອນເດີນ້ອງ ບໍ່ຟ້າວໃຫ້ໃຜເດີ. ແມ່ເພິ່ນບອກວ່າໃຫ້ໃຜແລ້ວຈັ່ງຊິເອົາໄປໃຫ້ເພິ່ນ. ເອົາໄວ້ ເອົາໄວ້ດີໆ ເກັບໄວ້ເດີ. ເອົາ ພີ່ນ້ອງ 3 ລ້ານກີບ ຫຼືວ່າ 4,000 ກວ່າບາດ ພີ່ນ້ອງເອີຍເນາະ. 4,000 ກວ່າບາດ ຫຼືວ່າ 5,000 ນີ້ແຫຼະ. ເອົາ ຕີໄປ 5,000 ບາດ ແລ້ວເບິດເລີຍເນາະ. ລາວເຮັດຫ້ອງໂຕນີ້ໃສ່ໃຫ້ອີກ ອັນນີ້ກໍປ່ຽນໃຫ້ໃໝ່ເນາະ 5,000 ບາດ. ພໍເຮັດຢູ່ບໍ່ພີ່ນ້ອງເອີຍ? ກໍຄອມເມັນມາເດີພີ່ນ້ອງເດີເນາະ. ເອົາ ກໍຊິແຈ້ງທາງແມ່ເພິ່ນໄປເພີ່ມເຕີມເນາະ. ກະໄມ້ຝາເຊີລາ 9 ລ້ານເນາະ ແລ້ວກະຄ່າຊ່າງ 3 ລ້ານ ກະເປັນ 12 ລ້ານ. ກະຖືວ່າຈົບເລີຍວ່າຊັ້ນຊະເນາະ 12 ລ້ານ ກະເກືອບ 12 13 ລ້ານນີ້ແຫຼະ ທັງເຫຼັກຕະປົງຕະປູ ທັງໄມ້ສີ່ປົງສີ່ແປດເນາະ ກະປະມານ 13 14 ລ້ານເນາະ 13 ລ້ານ. ກໍຊິຢູ່ໃນລາວ 600 700 ເນາະ 700 ອັນ ຫຼຽນວ່າຊັ້ນຊະເນາະ ເນລະມິດເຮືອນຫຼັງນີ້ໃຫ້ໃໝ່ວ່າຊັ້ນຊະພີ່ນ້ອງ. ເອົາ ກໍຕິດຕາມເບິ່ງນຳກັນພີ່ນ້ອງ ວ່າຊິສວຍຊິງົດຊິງາມສ່ຳໃດເນາະ. ເອົາ ດຽວມື້ໜ້າຊິມາໃໝ່ພີ່ນ້ອງ ຄລິບນີ້ໄປແລ້ວ ສະບາຍດີເດີເນາະ ໄປພີ່ນ້ອງເອີຍ.